ມີງົບຢູ່ທີ່ 100 ຫຼຽນ ຄວນເຂົ້າຈັກຫຼຽນຕໍ່ໄມ້? ແນ່ນອນ ໂຕນີ້ກໍຂຶ້ນຢູ່ກັບວ່າແຕ່ລະຄົນຍອມຮັບຄວາມສ່ຽງໄດ້ຫຼາຍສ່ຳໃດ. ແຕ່ໃນກໍລະນີນີ້ ສຸກຈະອະທິບາຍໃນກໍລະນີທີ່ວ່າງົບ 100 ຫຼຽນ ສາມາດຮັບຄວາມສ່ຽງໄດ້ຢູ່ທີ່ 100 ເປີເຊັນເນາະທຸກຄົນເນາະ. ເຊິ່ງວ່າເຮົາຈະແບ່ງອອກຢູ່ທີ່ຫົກໄມ້ເດີ ເພື່ອປ້ອງກັນຄວາມສ່ຽງ. ຖ້າຫາກວ່າເຮົາພາດຫົກໄມ້ຕິດ ສະແດງວ່າເຮົາເສຍ, ແຕ່ຖ້າຫາກວ່າເຮົາບໍ່ພາດຫົກໄມ້ຕິດ ສະແດງວ່າເຮົາມີກຳໄລເນາະທຸກຄົນເນາະ. ໂອເຄ ເຮົາຈະແບ່ງອອກກໍຄືໄມ້ທຳອິດເນາະທຸກຄົນເນາະ, ເຫັນບໍ່? ໄມ້ທີໜຶ່ງເຮົາຈະໄປຢູ່ທີ່ 2 ຫຼຽນເລີຍ. ຖ້າຫາກວ່າໄມ້ທີໜຶ່ງວິນ ເຮົາຈະເດີນເງິນຢູ່ທີ່ 2 ຫຼຽນຄືເກົ່າ. ຄັນວ່າວິນອີກ ເຮົາກໍຈະເດີນ 2 ຫຼຽນ. ເວົ້າງ່າຍໆ ເມື່ອໃດທີ່ເຮົາວິນ ເຮົາຈະເດີນເງິນຢູ່ທີ່ 2 ຫຼຽນເລີຍ. ແຕ່ຖ້າຫາກວ່າໄມ້ທຳອິດເນາະ ເຮົາອອກໄປ 2 ຫຼຽນ ພາດປຶບ ແນ່ນອນໄມ້ທີສອງເຮົາຈະຄູນເງິນໄປ ກໍຄື 4 ຫຼຽນນີ້. ອອກ 4 ຫຼຽນໄປປຶບ ຄັນວ່າເຮົາວິນ ແນ່ນອນເຮົາກໍກັບຄືນມາເດີນເງິນສະເໝີຢູ່ທີ່ 2 ຫຼຽນ. ແຕ່ຖ້າຫາກວ່າ 4 ຫຼຽນນີ້ເຮົາພາດປຶບ ເຮົາຈະກັບມາເດີນເງິນຢູ່ທີ່ແປດ ໄມ້ທີສາມເນາະທຸກຄົນເນາະ. ເຮົາຈະຄູນເງິນໄປເລີຍ ເຫັນບໍ່? ໄມ້ທີສາມນີ້ເຮົາຈະອອກໄປຢູ່ທີ່ 8 ຫຼຽນເລີຍ. ຖ້າຫາກວ່າໄມ້ທີສາມນີ້ວິນປຶບ ເຮົາຈະກັບມາເດີນເງິນສະເໝີກໍຄື 2 ຫຼຽນເນາະທຸກຄົນເນາະ. ແຕ່ຖ້າຫາກວ່າໄມ້ທີສາມນີ້ເຮົາພາດ ແນ່ນອນເຮົາຈະຄູນເງິນໄປໄມ້ທີສີ່. ໄມ້ທີສີ່ກໍຄືຈະໄປຢູ່ທີ່ 16 ຫຼຽນເນາະທຸກຄົນເນາະ. ໂອເຄ ຖ້າຫາກວ່າໄມ້ທີສີ່ນີ້ທຸກຄົນ ຖ້າຫາກວ່າທຸກຄົນວິນ ໂອເຄເນາະທຸກຄົນເນາະ ເຮົາກໍຈະກັບມາເດີນເງິນຢູ່ທີ່ 2 ຫຼຽນຄືເກົ່າ. ເວົ້າງ່າຍໆເລີຍ ເມື່ອໃດທີ່ເຮົາວິນ ເຮົາຈະກັບມາເດີນເງິນຢູ່ທີ່ສອງ. ແຕ່ຖ້າຫາກວ່າໄມ້ທີ 16 ຫຼຽນນີ້ເຮົາພາດ ເຮົາກໍຈະໄປໄມ້ທີຫ້າ ກໍຄືຄູນເງິນໄປເນາະທຸກຄົນເນາະ 32 ຫຼຽນເລີຍ. ຄັນວ່າໄມ້ທີ 32 ຫຼຽນນີ້ວິນ ແນ່ນອນເຮົາກໍຈະໄປເດີນຢູ່ທີ່ 2 ຫຼຽນ. ແຕ່ຖ້າຫາກວ່າໄມ້ທີໜຶ່ງກໍພາດ, ໄມ້ທີສອງກໍພາດ, ໄມ້ທີສາມກໍພາດ, ໄມ້ທີສີ່ກໍພາດ ແລະ ໄມ້ສຸດທ້າຍກໍຄືໄມ້ທີຫ້າ ໄມ້ທີ 32 ນີ້ເຮົາພາດ, ເຮົາຈະໄປໄມ້ທີຫົກ ກໍຄືຄູນເງິນ ອໍເດີສຸດທ້າຍຢູ່ທີ່ 38 ທີ່ຈິງກໍ 60 ປາຍເນາະທຸກຄົນເນາະ 64 ຫຼຽນ, ແຕ່ວ່າເຮົາຄູນໄປບໍ່ຮອດ. ແນ່ນອນໄມ້ທີຫ້າ ເຮົາກໍ all in ໄປເລີຍຢູ່ທີ່ 38. ຖ້າວ່າເຮົາວິນມາ ເຮົາກໍອາດຈະຄູນເງິນໄປຫຼາຍກວ່ານີ້ໜ້ອຍໜຶ່ງກໍໄດ້ທຸກຄົນ. ສຳລັບໂຕນີ້ຈະເປັນວິທີການບໍລິຫານເງິນທຶນ 100 ຫຼຽນ ຫຼືວ່າເຮົາມີງົບ 100 ຫຼຽນນີ້ຄວນເຂົ້າຈັກຫຼຽນຕໍ່ໄມ້. ຄືສຸກໄດ້ເວົ້າໄປເລີຍ ເຮົາຈະເລີ່ມເດີນເງິນຢູ່ທີ່ສອງ, ຄັນວ່າພາດຄູນເງິນໄປສີ່ ພາດໄປແປດ, ຄັນພາດໄປ 16, ຄັນພາດໄປ 32 ແລະ ໄມ້ສຸດທ້າຍ all in ເລີຍ. ແຕ່ຖ້າວ່າໄມ້ທີໜຶ່ງວິນ ທຸກຄົນກໍກັບມາເດີນເງິນສະເໝີຢູ່ທີ່ສອງ, ໄມ້ທີສອງວິນ ທຸກຄົນກໍກັບມາເດີນເງິນຢູ່ທີ່ສອງ, ໄມ້ທີສາມວິນ ທຸກຄົນກໍກັບມາເດີນເງິນຢູ່ທີ່ໄມ້ທີ 2 ຫຼຽນຄືເກົ່າ. ສະນັ້ນ ເວົ້າງ່າຍໆ ເມື່ອໃດທີ່ທຸກຄົນວິນ ໃຫ້ທຸກຄົນກັບມາເດີນເງິນຢູ່ທີ່ 2 ຫຼຽນ. ແຕ່ຖ້າວ່າເມື່ອໃດທີ່ທຸກຄົນພາດ ກໍຄືໃຫ້ຄູນເງິນໄປເລີຍ ເຫັນບໍ່? 2 4 8 16 32 ແລະ 38. ໂອເຄເນາະທຸກຄົນເນາະ. ສະນັ້ນ ສຳລັບໂຕນີ້ຈະເປັນວິທີການເຂົ້າ ວ່າເຮົາຄວນເຂົ້າຈັກຫຼຽນຕໍ່ໄມ້ດີ ຖ້າວ່າເຮົາມີງົບ 100 ຫຼຽນເດີທຸກຄົນເດີ.